ສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກວແດງ ແຊະແຊງຜູ້ຂ້າລົບຫຼູ່, ຕ້ານຢັນຕໍ່ສູ້. ສະບາຍດີ ສະບາຍດີທຸກທ່ານ, ສະບາຍດີພີ່ນ້ອງຊາວລາວທຸກທົ່ວໜ້າ. ພົບກັບຂ້າພະເຈົ້າໃນແລງວັນພະຫັດ ວັນທີ 11 ມິຖຸນາ 2026 ໃນເວລາ 5 ໂມງ ໃນປະເດັນການເມືອງ. ມື້ນີ້ກໍຈະມາຕໍ່ການເມືອງ ອັນທີ່ເຮົາເລົ່າກັນມາຕະຫຼອດທຸກຄັ້ງທີ່ອອກມາລາຍການທີວີ ກໍເພື່ອຢາກຈະສົ່ງຂ່າວສານເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກໆຄົນໃຫ້ຊາບໃຫ້ຮູ້ເຖິງການມາ ຫຼືວ່າໃນລາຍການຂອງ Free Lao Government ນີ້ ກໍຄືການທວງສັນຍາ ທວງສິດທິຂອງຄວາມເປັນຊາດຈາກລັດຖະບານຮຸ່ນແກວແດງ 50 ປີ ທີ່ເຮົາເສຍເອກະລາດ ເສຍປະຊາທິປະໄຕໃຫ້ລັດຖະບານຮຸ່ນແກວແດງ. ເຮົາຕ້ອງທວງຄືນມາໃຫ້ໄດ້. ເຖິງແມ່ນວ່າມັນຈະຊັກຊ້າຍາວນານ, ແຕ່ເຮົາກໍຕ້ອງສູ້ເພື່ອຊາດ ເພື່ອແຜ່ນດິນ. ພີ່ນ້ອງ, ມື້ນີ້ເຮົາຈະມາເວົ້າກັນໃນປະເດັນໃໝ່ໆ ເພື່ອໃຫ້ພໍ່ແມ່ພີ່ນ້ອງຂອງເຮົາໄດ້ເຂົ້າໃຈວ່າ ໃນອຸດົມການຂອງສາມເຫຼົ່າທັບທະຫານກ້າ ມີຄວາມມຸ່ງໝາຍມຸ່ງມາດແນວໃດ, ແຕກຕ່າງກັບພັກການເມືອງຕ່າງໆນັ້ນແນວໃດ. ພີ່ນ້ອງ, ແນ່ນອນຕ້ອງແຕກຕ່າງ, ແຕກຕ່າງຢູ່ແລ້ວ. ນະໂຍບາຍຂອງສາມເຫຼົ່າທັບທະຫານກ້າ ກໍສິ່ງດຽວທີ່ບໍ່ມີໃຜກ້າເຮັດ, ສິ່ງດຽວທີ່ບໍ່ມີໃຜກ້າທຳ ໃນສິ່ງທີ່ສາມເຫຼົ່າທະຫານກ້າທຳ, ໃນສິ່ງທີ່ສາມເຫຼົ່າທະຫານກ້າເຮັດ ກໍຄືການທວງສົນທິສັນຍາວຽງຈັນ ວັນທີ 21 ກຸມພາ 1973 ຄືນມາສູ່ປະເທດຊາດບ້ານເມືອງລາວຂອງພວກເຮົາ. ຢ່າລືມວ່າລາວກ່ອນຈະກາຍເປັນຜະເດັດການລະບອບຄອມມູນິດ ກໍຍ້ອນຢູ່ໃນໂຄງການ 18 ຂໍ້ ລາວລວມລາວ. ທຸກຄົນຊາບ, ຖ້າໃຜຕິດຕາມລາຍການຂອງສາມເຫຼົ່າທັບທະຫານກ້າ ຫຼືຖ້າຫາກຜູ້ໃດຫາກສຶກສາການເມືອງ, ພວກທ່ານກໍຈະຮູ້ວ່າ ກ່ອນພວກຄອມມູນິດ ລັດຖະບານຮຸ່ນແກວແດງນີ້ ມັນຈະຍຶດອຳນາດໄປໄດ້ໃນວັນທີ 2 ທັນວາ 1975 ນັ້ນ, ເຂົາເຮັດແນວໃດ? ເຂົາວາງແຜນການແນວໃດ ເຂົາຈຶ່ງໄດ້ອຳນາດໄປ? ທຸກຄົນໃນຍຸກ 75 ຫາຍຸກ 1980 ເຂົ້າໃຈເລື່ອງລາວໂຕນີ້ດີ. ກ່ອນລາວຈະແຕກເປັນສອງຝ່າຍ, ກ່ອນລາວຈະແຕກຫັກກັນທັງສອງຝ່າຍ, ກໍຍ້ອນວ່າຝ່າຍຄອມມູນິດຜະເດັດການຮຸ່ນແກວແດງນັ້ນ ຍຶດອຳນາດໂດຍຜະເດັດການລຶບລ້າງສົນທິສັນຍາວຽງຈັນ. ເຂົາຍຶດອຳນາດດ້ວຍອາວຸດຍຸດທະການ ຊຶ່ງຢູ່ໃນໂຄງການ 18 ຂໍ້, ບໍ່ມີການຍຶດອຳນາດ, ບໍ່ມີການລັດຖະປະຫານ. ແມ່ນລາວທັງສອງຝ່າຍຈັບມືຖືແຂນກັນແບບສັນຕິສຸກ, ບໍ່ໃຫ້ມີການຮຸກຮານເຊິ່ງກັນແລະກັນ ໃນໂຄງການ 18 ຂໍ້. ແຕ່ນັ້ນກໍຄືເປັນໂຄງການລວມຊາດ, ແຕ່ຝ່າຍຄອມມູນິດຜະເດັດການຮຸ່ນແກວແດງ ຊຶ່ງມີຜູ້ນຳຄືໄກສອນ ພົມວິຫານ ແຊກຊ້ອນເຂົ້າມາເພື່ອທັບມ້າງລັດຖະບານສອງຝ່າຍໃຫ້ແຕກຫັກກັນໄປຄົນລະຂ້າງ, ແຊກຊ້ອນທາງດ້ານການເມືອງເຂົ້າມາ ໃຫ້ລັດຖະບານຝ່າຍຊ້າຍລຸກຂຶ້ນໂຄ່ນລົ້ມລັດຖະບານຝ່າຍຂວາ, ບໍ່ເກງກົວກັບກົດໝາຍສາກົນ, ບໍ່ເກງກົວ ຫຼືວ່ານັບຖືສົນທິສັນຍາ. ນັ້ນຄືການເປັນມາຂອງລັດຖະບານຮຸ່ນແກວແດງໃນປັດຈຸບັນນີ້. ດັ່ງນັ້ນເຮົາເປັນໃຜ? ພວກເຮົາເປັນໃຜ? ຄົນລາວທຸກຄົນ ບໍ່ວ່າຈະຢູ່ໃນປະເທດລາວ ແລະກໍຢູ່ນອກປະເທດລາວນີ້ເປັນໃຜ? ພວກທ່ານເປັນໃຜ? ພວກທ່ານຮູ້ບໍ່ ພວກທ່ານສັນຊາດຫຍັງ? ຄັນພວກທ່ານຮູ້ ພວກທ່ານຕ້ອງລຸກຂຶ້ນຕໍ່ສູ້ກັບພວກເຮົາ. ເພາະພວກທ່ານຢູ່ໃນປະເທດ, ເກີດຢູ່ໃນປະເທດ, ໃຫຍ່ຢູ່ໃນປະເທດ, ເຖົ້າຢູ່ໃນປະເທດ, ກໍບໍ່ແຕກຕ່າງຫຍັງກັບລາວຢູ່ນອກປະເທດ ທີ່ເຄີຍເປັນອົບພະຍົບ ແຕກຫັກ ແຕກອັນນັ້ນ ຫຼົບໜີອອກຈາກປະເທດລາວ ດ້ວຍການເກງກົວຄວາມຕາຍ. ຊະຕາຊີວິດຂອງພວກທ່ານຢູ່ໃນປະເທດ ກໍບໍ່ແຕກຕ່າງຫຍັງກັບຊະຕາຊີວິດຂອງລາວນອກ. ລາວນອກຍິ່ງບໍ່ມີສັນຊາດ. ນີ້ຄືຄວາມຕ້ອງການຂອງລັດຖະບານຮຸ່ນແກ້ວແດງ ບໍ່ໃຫ້ລາວອົບພະຍົບທີ່ແຕກອອກໜີຈາກປະເທດໄດ້ສັນຊາດລາວ ເພື່ອກຳອຳນາດໄວ້ຄົນດຽວ. ນອກນັ້ນບໍ່ມີແນວອື່ນແຊກແຊງ. ສິ່ງທີ່ວ່າລັດຖະບານຮຸ່ນແກ້ວແດງບໍ່ຍົກສັນຊາດໃຫ້ລາວອົບພະຍົບ ກໍຍ້ອນວ່າຢາກກຳອຳນາດ, ຢາກກຳອຳນາດໄວ້ໃຫ້ຮຸ່ນແກ້ວ, ຢາກຂຶ້ນກັບແກ້ວ ເພາະມັນມີລາຍໄດ້ສູງ. ລັດຖະບານຮຸ່ນແກ້ວແດງມີເງິນຫຼາຍຕື້ລ້ານໂດລາຝາກໄວ້ຢູ່ຕ່າງປະເທດ, ເຊິ່ງເບິດຫຼາຍຊາດມັນກໍກິນບໍ່ເບິດ ພີ່ນ້ອງ. ດັ່ງນັ້ນ ລາວໃນກໍຕ້ອງເຂົ້າໃຈ ແລະ ກໍຕຽມພ້ອມກັບເຫດການທີ່ມັນຈະເກີດຂຶ້ນໃນອະນາຄົດ. ເຮົາບໍ່ຮູ້ວ່າມັນຈະເກີດຂຶ້ນແນວໃດ, ແຕ່ແນ່ນອນ ໃນເມື່ອປະຊາຊົນຖືກຂູດຮີດ, ໃນເມື່ອປະຊາຊົນຖືກກົດຂີ່, ຄວາມບໍ່ພໍໃຈຂອງປະຊາຊົນມັນກໍຕ້ອງເກີດຂຶ້ນແນ່ນອນ. ເມື່ອໃດຫາກມີຫຼັງອີງລ້ານ, ເມື່ອນັ້ນປະຊາຊົນຕ້ອງເກີດຂຶ້ນແນ່ນອນ. ຂ້າພະເຈົ້າຈະຂໍຍ້ອນໄປປະຫວັດສາດອີກຄັ້ງໜຶ່ງ ເພື່ອເຕືອນສະຕິພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃຫ້ເຂົ້າໃຈວ່າ ການເດີນທາງຂອງສາມເຫຼົ່າທະຫານກ້າ ມີຈຸດໝາຍປາຍທາງໄປແບບໃດ. ກ່ອນເຮົາຈະເດີນທາງໄປ, ກ່ອນເຮົາຈະເດີນໜ້າໄດ້, ເຮົາຕ້ອງເບິ່ງຄືນຫຼັງສາກ່ອນ. ເບິ່ງຊ້າງໃຫ້ເບິ່ງຫາງ, ເບິ່ງນາງໃຫ້ເບິ່ງແມ່. ນີ້ຄືຄຳໂສພາສິດເພິ່ນຍົກຂຶ້ນມາເປັນແບບຢ່າງ. ຖ້າເຮົາຈະເດີນຂ້າງໜ້າໄດ້, ເຮົາຈະເດີນໄປໜ້າໄດ້, ເຮົາຕ້ອງເບິ່ງຂ້າງຫຼັງສາກ່ອນ ວ່າເຫດການທີ່ມັນເກີດກັບເຮົານີ້ ມັນເກີດມາດ້ວຍເຫດຜົນໃດ? ເປັນຫຍັງຄອມມູນິດຈຶ່ງຍຶດອຳນາດ? ແທນທີ່ວ່າໃນໂຄງການ 18 ຂໍ້ ມັນກໍດີຢູ່ແລ້ວ. ສອງຝ່າຍຊ້າຍຂວາເຂົ້າຮ່ວມກັນ ໃຫ້ກຽດ ແລະ ສັກສີເທົ່າທຽມກັນ, ສິດເສລີພາບເທົ່າທຽມກັນ. ແຕ່ເປັນຫຍັງພວກຝ່າຍຄອມມູນິດຈຶ່ງບໍ່ພໍໃຈ? ເປັນຫຍັງເຂົາຈຶ່ງໂຄ່ນລົ້ມລັດຖະບານຝ່າຍຂວາ, ນຳເອົາເຈົ້າໜ້າທີ່ສູງສຸດໄປເຂັ່ນຂ້າທຳລາຍຖິ້ມ? ແມ້ແຕ່ພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍຍາດຕິວົງສາ ກໍເອົາໄປທຳລາຍຖິ້ມ, ໄປຂ້າຖິ້ມ. ນັ້ນຄືການຂ້າລ້າງໂຄດ. ພີ່ນ້ອງ, ຂ້າງູໃຫ້ຕັດຫົວ. ຖ້າຂ້າງູບໍ່ຕັດຫົວ, ມັນຈະກັບມາກັດຄືນ. ນີ້ຄືແນວຄິດຂອງໂຮຈິມິນ, ນີ້ຄືແນວຄິດຂອງໄກສອນ ພົມວິຫານ. ຈະຍຶດເອົາປະເທດລາວໄດ້ ກໍຕ້ອງຂ້າພະບາດສົມເດັດພະເຈົ້າມະຫາຊີວິດກ່ອນ. ບ່ອນເປັນທີ່ເພິ່ງຈິດໃຈຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທັງຊາດມາເປັນຫຼາຍຮ້ອຍປີ ຢູ່ນຳພະບາດສົມເດັດພະເຈົ້າມະຫາຊີວິດ, ເຊິ່ງເພິ່ນກໍບໍ່ໄດ້ມີອຳນາດເໜືອກວ່າປະຊາຊົນ. ເພິ່ນກໍເປັນປະຊາຊົນທຳມະດາ, ແຕ່ແນວຄິດການເມືອງຂອງພັກຄອມມູນິດແກ້ວແດງນັ້ນ ມັນເຂົ້າໃຈວ່າພະບາດສົມເດັດພະເຈົ້າມະຫາຊີວິດນີ້ເປັນທີ່ເພິ່ງຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວທັງ 3 ລ້ານຄົນ. ຖ້າບໍ່ເອົາເພິ່ນໄປຂ້າຖິ້ມ, ປະຊາຊົນຈະລຸກຂຶ້ນມາແກ້ໄຂ, ປະຊາຊົນຈະລຸກຂຶ້ນມາຕໍ່ຕ້ານການຍຶດອຳນາດຂອງເຂົາເຈົ້າ. ເຂົາຈຶ່ງຕັດໄຟແຕ່ຕົ້ນລົມ. ອັນນີ້ທຸກຄົນຊາບ, ຂ້າພະເຈົ້າໝັ້ນໃຈວ່າທຸກຄົນຊາບ, ແຕ່ຂ້າພະເຈົ້າກໍຕ້ອງໄດ້ອະທິບາຍ ເພື່ອໃຫ້ມັນເຂົ້າເນື້ອເລື່ອງ. ຫຼາຍຄົນບໍ່ສົນໃຈ, ມັນກໍລືມໄປ ຫຼົງໄປ. ແຕ່ຖ້າໄດ້ຟັງຂ້າພະເຈົ້າເວົ້າຂຶ້ນມາແລ້ວ ມັນກໍຈະເຕືອນສະຕິພວກທ່ານກັບຄືນມາ ວ່າເຮົາສູ້ເພື່ອໃຜ? ເປັນຫຍັງເຮົາຈຶ່ງສູ້? ເຮົາເປັນໃຜ? ເຮົາມີອຳນາດສ່ຳໃດ? ພຽງພໍບໍ່ທີ່ຈະລຸກຂຶ້ນມາຕໍ່ສູ້ກັບອຳນາດຄອມມູນິດຮຸ່ນແກ້ວແດງ? ເຮົາຮູ້ຕົວເຮົາດີບໍ່? ນີ້ຄືພວກທ່ານຄວນຈະຮຽນຮູ້, ພວກທ່ານຄວນຈະນຳເອົາໄປຕຶກຕອງໃຫ້ດີໆ. ຢ່າໄປຄິດວ່າງ່າໃດສຸກກິນງ່ານັ້ນ. ຢ່າໄປຄິດວ່າພວກແນວລາວຄອມມູນິດຮຸ່ນແກ້ວແດງນີ້ມັນເໜືອເຮົາ. ຈິງ, ມັນເໜືອເລື່ອງອາວຸດຍຸດທະການ ເພາະມັນໄດ້ການສະໜັບສະໜູນຈາກແກ້ວແດງ. ແຕ່ທາງດ້ານແນວຄິດ ແລະ ປັນຍາ ມັນບໍ່ເໜືອເຮົາ. ພວກນີ້ມັນໂງ່, ພວກນີ້ມັນຈ້າ, ມັນຈັ່ງຂາຍບ້ານຂາຍເມືອງ ຂາຍປະຊາຊົນກິນທຸກວັນນີ້ ຍ້ອນສະຕິປັນຍາຂອງມັນລ້າຫຼັງ, ບໍ່ມີການພັດທະນາ, ບໍ່ມີການແກ້ໄຂ, ຍ້ອນແນວຄິດປັນຍາຂອງມັນຍັງຢູ່ໃນລະບົບຊັ້ນຕ່ຳຢູ່. ພີ່ນ້ອງ, ເຮົາເໜືອກັນຄົນລະທາງ. ເຮົາເໜືອມັນທາງດ້ານສະຕິ ແລະ ປັນຍາ. ມັນເໜືອເຮົາທາງດ້ານອາວຸດ ເພາະມັນຕ້ອງການອຳນາດ, ມັນຕ້ອງເອົາອາວຸດເຂົ້າມາ ເພື່ອປ້ອງກັນບໍ່ໃຫ້ພວກມີປັນຍາສະຫຼາດໄດ້ເຂົ້າໄປຍຶດອຳນາດ, ເຂົ້າໄປປົກຄອງ, ບໍ່ຢາກໃຫ້ປະຊາຊົນນັ້ນລຸກຮື, ບໍ່ຢາກໃຫ້ປະຊາຊົນນັ້ນມີຢູ່ມີກິນ. ນັ້ນຄືສິ່ງທີ່ມັນຕ້ອງການ. ເລື່ອງຕໍ່ໄປຂ້າພະເຈົ້າຈະອະທິບາຍກໍຄື ເປັນຫຍັງແກ້ວມັນຈຶ່ງຕ້ອງການຂ້າລ້າງໂຄດລາຊະວົງກ່ອນ? ເປັນຫຍັງມັນບໍ່ຂ້ານາຍພົນນາຍພັນກ່ອນ? ເປັນຫຍັງມັນບໍ່ຈັບນາຍພົນນາຍພັນກ່ອນ? ເປັນຫຍັງມັນໄປຈັບເຈົ້າຊີວິດກ່ອນ? ອັນເຊີນເຈົ້າຊີວິດໄປຊຳເໜືອຊຽງຂວາງ ໄປຢ້ຽມໄປຢາມແຜນການຂອງມັນ. ເມື່ອໄປແລ້ວກໍລັອກໄວ້ ຈັບໄວ້ ຂັງມ້ຽນ ບໍ່ໃຫ້ກັບຄືນ. ກໍຈົນເທົ່າທຸກວັນນີ້ 50 ປີແລ້ວ ຍັງບໍ່ຮູ້ວ່າເພິ່ນສະຫວັນນະຄົດຢູ່ໃສ. ພີ່ນ້ອງ, ນີ້ຄືຄວາມເສົ້າສະຫຼົບໃຈຂອງປະຊາຊົນທັງຊາດ. ເດ້ ນະໂຍບາຍຂອງຄອມມູນິດນີ້ ບໍ່ວ່າແຕ່ໃນລາວ, ທົ່ວໂລກ, ຄອມມູນິດເຂົາຕ້ອງການຂ້າລ້າງໂຄດລາຊະວົງໃຫ້ເບິດ, ປະເທດໃດກໍຕາມ. ຖ້າຄອມມູນິດເຂົ້າປະເທດແລ້ວ ເຂົາຈະຂ້າລ້າງໂຄດໂລດ ບໍ່ໃຫ້ມີ. ເພາະເຂົາເຊື່ອໝັ້ນວ່າລາຊະວົງນີ້ເປັນໃຈ ນ້ຳໃຈຂອງພໍ່ແມ່ພີ່ນ້ອງປະຊາຊົນທັງຊາດ ຂອງຊາດນັ້ນ. ເດ້. ບໍ່ວ່າແຕ່ໃນຍຸກນີ້, ບໍ່ວ່າແຕ່ໃນຍຸກຂອງແກ້ວແດງນີ້, ບໍ່ວ່າແຕ່ໃນຍຸກຂອງລັດ, ຍຸກຂອງແກ້ວແດງເຂົ້າມາຍຶດຄອງລາວນີ້, ໃນສະຫຍາມໃນເມື່ອກ່ອນກໍຄືກັນ. ລາວປົກຄອງມາ 500-600 ປີ. ບໍ່ມີບັນຫາ, ຮັກຫອມຕ້ອມຕຸ້ມກັນ, ເໜືອໄປໃຕ້, ໃຕ້ໄປເໜືອ. ແຕ່ເມື່ອສະຫຍາມເຂົ້າມາຄອບຄອງ, ເມື່ອສະຫຍາມເຂົ້າມາຍຶດ, ພີ່ນ້ອງຮູ້ວ່າມັນຫຍັງເກີດຂຶ້ນ? ຂ້າລ້າງໂຄດລາຊະວົງວຽງຈັນ. ຈັບຄົນລາວເຂົ້າໄປເປັນຂ້າທາດ, ຂ້າທາດຢູ່ໃນສະຫຍາມທັງໝົດທີ່ພວກທ່ານເຫັນໃນລະຄອນຕ່າງໆນັ້ນ ກໍຄືຂ້າທາດຄົນລາວ. ພີ່ນ້ອງ, ຂ້າພະເຈົ້າບໍ່ໄດ້ເວົ້າເຖິງຄວາມຄຽດແຄ້ນເດີ, ອັນນີ້ພີ່ນ້ອງຄົນໄທທຸກທ່ານ. ຂ້າພະເຈົ້າເລົ່າປະຫວັດຄວາມສູນເສຍອຳນາດ, ສູນເສຍປະຊາທິປະໄຕ, ສູນເສຍລາຊະວົງລາວ, ພຽງແຕ່ເອົາຂຶ້ນມາເລົ່ານິທານໃຫ້ກັນຟັງຊື່ໆ, ບໍ່ໄດ້ມີຄວາມຄຽດຂົມໃນອະດີດ, ເພື່ອໃຫ້ຊາວລາວໄດ້ຮູ້ຈັກການປົກປ້ອງປະຊາທິປະໄຕໃນຍຸກໃໝ່, ໃນຍຸກຕໍ່ໄປນີ້ ເຮົາຕ້ອງເຮັດແນວໃດ? ຖ້າພວກທ່ານບໍ່ຄົ້ນຄວ້າ, ພວກທ່ານກໍບໍ່ຮູ້ຈັກ. ໃນສະໄໝກ່ອນລາວເຮົາຂຶ້ນກັບສະຫຍາມ, ເບິດປະເທດລາວໄດ້ຂຶ້ນກັບສະຫຍາມ. ຂ້າພະເຈົ້າບໍ່ຈຳບໍ່ຈື່ວ່າຈັກປີ ປີໃດ ປີ 100 ເທົ່າໃດ ຂ້າພະເຈົ້າບໍ່ໄດ້ເຮັດໂຮມເວີກມາ. ໂອເຄ ໃຫ້ຄົນເຮົາເຂົ້າໃຈໂລດວ່າ ລາວໃນສະໄໝກ່ອນຂຶ້ນກັບສະຫຍາມ ເສຍສ່ວຍໃຫ້ສະຫຍາມ. ເມື່ອລາຊະວົງອົງໃດບໍ່ເສຍສ່ວຍ ເຂົາກໍຕ້ອງຖືກຈັບກຸມ, ລົງໂທດ, ຄຸມຂັງ ຫຼືວ່ານຳເອົາໄປຂ້າຖິ້ມ. ໂອເຄ ສຸດທ້າຍ ສະຫຍາມເຂົ້າໄປເຜົາວຽງຈັນສອງຄັ້ງ. ຄັ້ງທີສອງນີ້ໝົດ ບໍ່ມີເລີຍ, ທຳລາຍທຸກຢ່າງ, ເຜົາທຸກຢ່າງ ແລ້ວກໍຂ້າລ້າງໂຄດລາຊະວົງວຽງຈັນບໍ່ໃຫ້ມີ. ເປັນຫຍັງເຂົາບໍ່ຂ້າລ້າງໂຄດຫຼວງພະບາງ? ເປັນຫຍັງເຂົາບໍ່ຂ້າລ້າງໂຄດລາຊະວົງຊຽງຂວາງ? ເປັນຫຍັງເຂົາບໍ່ຂ້າລ້າງໂຄດລາຊະວົງພາກໃຕ້? ພີ່ນ້ອງ, ເພາະເພິ່ນບໍ່ໄດ້ປະກາດເປັນສັດຕູກັບສະຫຍາມ. ຟັງຄັກໆ, ເພິ່ນບໍ່ໄດ້ປະກາດເປັນສັດຕູກັບສະຫຍາມ. ຕີນຊ້າງຢຽບປາກນົກ. ລາວຈະຢູ່ລອດກໍຕ້ອງໄດ້ເສຍສ່ວຍໃຫ້ສະຫຍາມ. ເຂົ້າໃຈ? ເມື່ອລາຊະວົງວຽງຈັນຖືກຂ້າລ້າງໂຄດ ຕາຍເບິດບໍ່? ກໍບໍ່ເບິດພີ່ນ້ອງ. ແຕ່ຜູ້ທີ່ວ່າບາລະມີສູງຫັ້ນ ເຂົາຈະຂ້າຖິ້ມໃຫ້ເບິດ. ສ່ວນລູກຫຼານຂອງເພິ່ນນະ ກໍຕ້ອງໄດ້ແຕກຫຼົບໜີຈາກການເກັບຈັບກຸມ ແລ້ວກໍປ່ຽນນາມສະກຸນອອກເບິດ ບໍ່ໃຫ້ມີນາມສະກຸນລາຊະວົງ. ເທົ່າທຸກວັນນີ້ ນາມສະກຸນຂອງເຈົ້າອະນຸສີ່ທີ່ໄປຕາຍຢູ່ໜອງຄາຍຫວ່າງ 9 ປີ 10 ປີຄືນຫຼັງນີ້ ເຂົາກໍຍັງບໍ່ໃຫ້ລອດ. ແຄ່ແຕ່ຮື້ຟື້ນຊື່ຂຶ້ນມາ ເຂົາກໍເກັບໂລດ. ນັ້ນຄືຄວາມຮັກຊາດຂອງເຂົາ. ລາວເຮົາເດ້ ມີຄົນຮັກຊາດຄືເຂົາບໍ່? ມີ ແຕ່ມັນນ້ອຍ ມັນບໍ່ຫຼາຍຄືເຂົາ. ເຂົານັ້ນມັນໃຈດຽວສາມັກຄີ. ຜູ້ດຽວເຂົາຖືວ່າເປັນສັດຕູນຳເບີໜຶ່ງຂອງຊາດ ເຂົາຂ້າຖິ້ມໂລດ. ເຂົາບໍ່ໃຫ້ເຫຼືອອອກມາຫຼອດລອຍ. ແຕ່ລາວເຮົານີ້ສັດຕູເຕັມນະຄອນວຽງຈັນ. ຢູ່ໃນສະພາລັດຖະບານພັດຖິ່ນ ໃນສະພາລັດຖະບານຮຸ່ນແກ້ວແດງນັ້ນ ມີແຕ່ແກ້ວທັງໝົດ. ຄົນລາວກ້າ ບໍ່ມີໃຜກ້າຂຶ້ນໄປຕໍ່ຕ້ານ ໄປຂັບໄລ່ເຂົາ. ໂອເຄ ຫຼັງຈາກສະຫຍາມກວາດລ້າງໂຄ່ນລົ້ມລ້ານຊ້າງແລ້ວ ໃນສະໄໝກ່ອນແມ່ນລ້ານຊ້າງ ປະເທດລ້ານຊ້າງ. ສະຫຍາມໄດ້ຕັດເອົາດິນດອນຕອນຫຍ້າທຸກຢ່າງໄປເບິດ. ແນວໃດສະແຫວງເອົາສ່ຳນັ້ນ ເພາະອຳນາດອິດທິພົນຂອງທາງການທະຫານເຂົາເຈົ້າ ທາງລາຊະວົງຂອງເຂົາເຈົ້າເຂັ້ມແຂງ. ເຂົາສາມັກຄີກັນ. ລາຊະວົງລາວເຮົາບໍ່ສາມັກຄີກັນ ເອົາຕົວລອດເປັນຍອດດີ. ໃນເມື່ອກ່ອນ ງ່າໃດສຸກກິນງ່ານັ້ນ ບໍ່ຍອມເອົາຊີວິດເຂົ້າໄປສ່ຽງເພື່ອຊາດເພື່ອແຜ່ນດິນ. ນີ້ຄືບັນຫາທີ່ມັນເກີດກັບພວກເຮົາຕະຫຼອດມາຈົນເຖິງທຸກວັນນີ້. ປະຊາຊົນບ່າວໄພ່ລາຊະດອນເຮັດໄດ້ບໍ່? ເຮັດບໍ່ໄດ້ ເຮັດບໍ່ໄດ້. ຖ້າບໍ່ແມ່ນລາຊະວົງອອກມາເປັນຜູ້ນຳ ມັນແຕກຕ່າງກັບລັດທິຄອມມູນິດໃດ໋. ລັດທິຄອມມູນິດນີ້ມັນໄຕ່ເຕົ້າຂຶ້ນມາຕັ້ງແຕ່ລູກພໍ່ໄຮ່ພໍ່ນາ. ແຕ່ໃນໂລກເສລີເຂົາ ມັນຕ້ອງໄປເປັນຕາມເລື່ອງຕາມລາວຂອງມັນ. ຕໍ່ມາ ຫຼັງຈາກລາວໄດ້ຮັບເອກະລາດ ຝຣັ່ງເຂົ້າມາປົດປ່ອຍ ປັນເຂດແດນ ເຈລະຈາກັບສະຫຍາມ. ຂ້ອຍຈະແບ່ງປັນເຂດແດນແຕ່ນີ້ໄປນີ້ ຈະມີບັນຫາບໍ່? ຢ່າງໜ້ອຍໃຫ້ມີແຜ່ນດິນໄວ້ໃຫ້ຄົນລາວເຮົາໄດ້ຢູ່. ສະຫຍາມກໍວ່າບໍ່ມີບັນຫາ. ຍຸຕິທຳພຽງພໍ. ເອົາເຂດນ້ຳຂອງນີ້ແຫຼະໄປສຸດໂລດ ແຕ່ເໜືອຮອດໃຕ້ ເປັນສາຍແດນລະຫວ່າງລາວກັບສະຫຍາມໃນເມື່ອກ່ອນ. ໂອເຄ ຫຼັງຈາກລາວໄດ້ຮັບເອກະລາດແລ້ວ ສົງຄາມເປັນຫຍັງມັນຈຶ່ງເກີດ? ລາວໄດ້ຮັບເອກະລາດຈາກສະຫຍາມແລ້ວ ເປັນຫຍັງລາວກັບລາວຈຶ່ງອອກມາຜິດກັນອີກ? ຄິດໃຫ້ດີພໍ່ແມ່ພີ່ນ້ອງ ຄິດໃຫ້ດີໆ ພວກທ່ານ. ແທນທີ່ວ່າເຮົາໄດ້ຮັບເອກະລາດແລ້ວ ຄືໄທເຂົາຮັບເອກະລາດແລ້ວ ເຂົາບໍ່ໄດ້ຜິດກັນ. ເຮີ້ຍ ເຂົາຮ່ວມມືກັນ ຈັບມືກັນ ສ້າງສາປະເທດເຂົາໃຫ້ມັນຈະເລີນ. ໄອ້ລາວເພິ່ນອອກມາຜິດກັນ ຍາດແຍ່ງຕຳແໜ່ງກັນອີກ ຢາກໄດ້ໃຫຍ່ ຢາກໄດ້ໂຕ ຢາກໄດ້ດີກວ່ານັ້ນ ຖົກຖຽງກັນ ຈົນເກີດສົງຄາມເຢັນຂຶ້ນມາ 30 ປີ ຄວາມຂັດແຍ່ງລະຫວ່າງລາວກັບລາວ ສົງຄາມ 30 ປີ ຄວາມຂັດແຍ່ງ ຍ້ອນການຊິງດີຊິງເດັ່ນ ຢາກໄດ້ອຳນາດ. ແຕ່ເມື່ອໄດ້ອຳນາດມາແລ້ວ ປົກຄອງໄດ້ບໍ່? ບໍ່ໄດ້. ປົກຄອງໄດ້ບໍ່? ບໍ່ໄດ້. ມັນຫຍັງເກີດຂຶ້ນກັບປະເທດ? ໄຟລຸກຮາມຂຶ້ນເບິດປະເທດ, ປະຊາຊົນແຕກສະຫຼຸຜຸພາຍ ປົບຕາຍໄປເຄິ່ງໜຶ່ງຂອງປະເທດ. ຢູ່ບໍ່ໄດ້ ຢູ່ກໍຕາຍ. ເຫັນບໍ່ພີ່ນ້ອງ? ນີ້ຄືບົດຮຽນພວກທ່ານຄວນຈະຮຽນຮູ້ ແລະ ມັນປົກຄອງມາຮອດ 50 ປີນີ້ ມັນເຄີຍແກ້ໄຂບັນຫາຫຍັງໃຫ້ປະເທດຊາດບ້ານເມືອງ? ບໍ່ມີ. ນັບມື້ກົດຂີ່ຂົ່ມເຫງປະຊາຊົນຄົນລາວໃຫ້ຈົມດິນ, ນຳເອົາຊັບພະຍາກອນແຜ່ນດິນຂາຍໃຫ້ລຽບ ພີ່ນ້ອງ, ຂາຍເບິດປະເທດ. ຄົນລາວໜ້າໃດຊິອອກມາຕໍ່ຕ້ານມັນໄດ້? ບໍ່ມີ. ມີບໍ່? ຜ່ານມາ 50 ປີມີບໍ່? ບໍ່ມີ. ມີແຕ່ລາວນອກອອກມາຮຽກຮ້ອງ, ມີແຕ່ລາວນອກອອກມາຮ້ອງໂຮ, ມີແຕ່ລາວນອກອອກມາຂັບໄລ່, ແຕ່ພວກທ່ານຕ້ອງເຂົ້າໃຈວ່າລາວນອກຂາດສັນຊາດໄປແລ້ວ. ລັດຖະບານຮຸ່ນແກ້ວແດງມັນຕັດສັນຊາດໄປແລ້ວ, ມັນບໍ່ໃຫ້ມີອຳນາດເຂົ້າໄປເຄື່ອນໄຫວຢູ່ໃນປະເທດລາວ. ແຕ່ເຮົາກໍຍັງບໍ່ຍອມ ເພາະເຮົາເປັນເຈົ້າຂອງແຜ່ນດິນ, ບໍ່ແມ່ນລັດຖະບານຮຸ່ນເປັນເຈົ້າຂອງແຜ່ນດິນ. ຄົນລາວທັງຊາດໃນແລະນອກປະເທດເປັນເຈົ້າຂອງແຜ່ນດິນ. ເຮົາກໍຕ້ອງສູ້. ເມື່ອເຮົາມີອຳນາດ, ມີອະທິປະໄຕ, ມີປະຊາທິປະໄຕ, ເຮົາກໍຕ້ອງສູ້. ຜູ້ໃດບໍ່ມີອຳນາດ, ບໍ່ມີອະທິປະໄຕ, ມີປະຊາທິປະໄຕ, ກໍຕ້ອງນັ່ງລໍຖ້າການກັບມາຂອງພວກເຮົາ. ຫຼັງຈາກລາວໄດ້ຮັບເອກະລາດໄປແລ້ວ, ຫຼັງຈາກສົງຄາມມັນເກີດມາ 30 ປີແລ້ວ, ຫຼັງຈາກເຊັນສັນຍາລາວລວມລາວເປັນທາງການແລ້ວ, ມີຫຍັງເກີດຂຶ້ນ? ຍັງບໍ່ແລ້ວອີກ ພີ່ນ້ອງ, ຍັງເຂັ່ນຂ້າຄົນລາວດ້ວຍກັນອີກ, ຈັບຄົນລາວຝ່າຍຂວາໄປຂ້າຖິ້ມໃຫ້ເບິດ, ຜູ້ເລັກເດັກນ້ອຍຈັບໄປຂ້າຖິ້ມໃຫ້ເບິດ. ນີ້ຄືຄວາມຄຽດແຄ້ນ, ຄວາມຂັດແຍ່ງ, ຄວາມຂາດຄວາມສະຕິລະຫວ່າງລາວກັບລາວ. ໃຫ້ເຂົ້າໃຈ. ຂ້າພະເຈົ້າກໍຜູ້ໜຶ່ງທີ່ຢູ່ບໍ່ໄດ້ຄືກັນ. ຄອບຄົວຂອງຂ້າພະເຈົ້າທັງຄອບຄົວກໍຢູ່ບໍ່ໄດ້ຄືກັນ. ຖ້າຢູ່ກໍຖືກຂ້າ. ໃຫ້ເຂົ້າໃຈ. ສະຫຍາມຂ້າລ້າງໂຄດລາຊະວົງວຽງຈັນ, ແຕ່ຮ້າຍແຮງໄປກວ່ານັ້ນ, ແກ້ວເຂົ້າມາຂ້າລ້າງໂຄດລາຊະວົງຫຼວງພະບາງ ພ້ອມດ້ວຍປະຊາຊົນທັງປະເທດ, ເທົ່າທຽມກັນກັບສະຫຍາມ ພີ່ນ້ອງ, ໃນການໂຄ່ນລົ້ມຂອງເຂົາເຈົ້າ. ແຕ່ມັນກໍບໍ່ສິ້ນສຸດ, ຍັງບໍ່ສິ້ນສຸດສົງຄາມ, ເພາະເມື່ອໃດລັດຖະບານຮຸ່ນແກ້ວແດງຍັງຢູ່ ຍັງມີອຳນາດຢູ່, ເຮົາຈະບໍ່ຢຸດການຕໍ່ສູ້ ຈະເປັນຕໍ່ສູ້ວິທີໃດກໍຕາມ ເຮົາບໍ່ຢຸດ. ເມື່ອໃດຍັງມີລົມຫາຍໃຈຢູ່ ເຮົາກໍຕ້ອງສູ້. ຄວາມຫວັງທີ່ເຮົາມີ ເຮົາກໍຕ້ອງສູ້ທົນຕໍ່ໄປ. ເຮົາໝັ້ນໃຈວ່າມີມື້ໜຶ່ງ ລາວຈະຕ້ອງກັບມາເປັນເໝືອນເດີມ. ລາວຈະຕ້ອງມີລາຊະວົງລ້ານຊ້າງໂຮມຂາວຂຶ້ນມາແນ່ນອນ. ຕ້ອງມີລາຊະວົງລ້ານຊ້າງໂຮມຂາວຂຶ້ນມາ. ສິ່ງທີ່ພວກເຮົາຕ້ອງຮັບຮູ້ນັ້ນ ພວກທ່ານຕ້ອງຮັບຮູ້ວ່າລາຊະວົງລ້ານຊ້າງໂຮມຂາວນີ້ ຄວາມໝາຍມັນວ່າຈັ່ງໃດ? ຄວາມໝາຍວ່າລ້ານຊ້າງໂຮມຂາວນີ້ ຄວາມໝາຍມັນວ່າຈັ່ງໃດ? ໃຜຮູ້ແດ່? ໂອເຄ ຄັນບໍ່ຮູ້ ຂ້າພະເຈົ້າອະທິບາຍໃຫ້ໄດ້. ຖືກຫຼືຜິດບໍ່ຮູ້ ເພາະເພິ່ນບໍ່ໄດ້ສິດສອນມາ ເພິ່ນບໍ່ໄດ້ບອກມາ. ແກໃນໂຮງຮຽນ ແຕ່ ປ.1 ຈົນຮອດ ປ.6 ເພິ່ນກໍບໍ່ໄດ້ບອກວ່າລ້ານຊ້າງໂຮມຂາວແປວ່າຫຍັງ. ໂອເຄ ເຮົາຈິນຕະນາການເອົາ ລ້ານຊ້າງກໍຄືປະເທດ ປະເທດລ້ານຊ້າງໃນເມື່ອກ່ອນ ບໍ່ແມ່ນປະເທດລາວ ປະເທດລ້ານຊ້າງ. ໂຮມຂາວກໍຄືຄວາມສັນຕິພາບ ຄວາມສຸດຈະລິດ ພີ່ນ້ອງ ຄວາມຢູ່ເຢັນເປັນສຸກຂອງຊາດ ຄວາມບໍລິສຸດ ນັ້ນຄືໂຮມຂາວ. ໂອເຄ ແລະ ລາຊະວົງລ້ານຊ້າງໂຮມຂາວນີ້ ບໍ່ມີແຕ່ວຽງຈັນ ບໍ່ມີແຕ່ຫຼວງພະບາງ ບໍ່ມີແຕ່ຊຽງຂວາງ ພີ່ນ້ອງ ພາກໃຕ້ກໍມີລ້ານຊ້າງໂຮມຂາວຄືກັນ ແຕ່ຄົນບໍ່ໄດ້ສຶກສາ ບໍ່ໄດ້ຮຽນຮູ້. ຄຳວ່າລ້ານຊ້າງໂຮມຂາວແປວ່າຫຍັງ? ບໍ່ເຂົ້າໃຈ. ຄິດວ່າລ້ານຊ້າງໂຮມຂາວນີ້ມີແຕ່ທາງຫຼວງພະບາງບ່ອນດຽວ. ບໍ່ແມ່ນ ພີ່ນ້ອງ. ຮຽນໃໝ່ ສຶກສາໃໝ່ ໃຫ້ພວກທ່ານເຂົ້າໃຈໃໝ່. ແຕ່ລ້ານຊ້າງໂຮມຂາວນີ້ເປັນຄຳສັດຈະທຳທີ່ເພິ່ນເອົາຍົກສູງຂຶ້ນມາລະດັບປະເທດ ຄືລ້ານຊ້າງໂຮມຂາວແຫ່ງລາຊະອານາຈັກລາວ ຄືລາຊະວົງ. ເມື່ອເຮົາຮູ້ໄດ້ແລ້ວວ່າ ລ້ານຊ້າງໂຮມຂາວວຽງຈັນນີ້ຫາຍສາບສູນໄປເປັນຫຼາຍຮ້ອຍປີແລ້ວ ບໍ່ມີວັນກັບຄືນມາອີກແລ້ວ ພີ່ນ້ອງ. ຕໍ່ມາ ຍຸກຂອງລ້ານຊ້າງໂຮມຂາວຫຼວງພະບາງ ເປັນຜູ້ຄອງລາດ ກໍຖືກແກ້ວແດງຂ້າຕາຍໝົດແລ້ວ ເຫຼືອໄວ້ກໍແຄ່ແຕ່ເປັນຫຸ່ນຕໍຊື່ໆ ຕໍທີ່ມີໄມ້ມີແມງມັນກັດຢູ່ ບໍ່ມີເຫື່ອມີແຮງລຸກຂຶ້ນມາຕໍ່ສູ້ກັບຄອມມູນິດອີກໄດ້. ເຮົາຕ້ອງຍອມຮັບກັບຄວາມຈິງ. ເຮົາຕ້ອງໃຫ້ຮູ້ຈັກວ່າໃຜແຂງ ໃຜບໍ່ແຂງ ໃຜແຮງ ໃຜບໍ່ແຮງ. ອັນນີ້ບໍ່ໄດ້ກ່າຍເກີນເຖິງລາຊະວົງຫຼວງພະບາງໄປໃນທາງທີ່ລົບ ບໍ່ແມ່ນ. ເຮົາເຮັດການເມືອງມານີ້ 50 ປີແລ້ວ ຂ້ານ້ອຍນີ້ເຮັດມານີ້ຕັ້ງແຕ່ 1985 ບໍ່ແມ່ນ 75 40 ປີແລ້ວ ຂ້ານ້ອຍເຮັດການເມືອງມາ. ເຮົາກໍຮູ້ວ່າຄວາມເຂັ້ມແຂງຂອງລາຊະວົງລ້ານຊ້າງຮົ່ມຂາວຫຼວງພະບາງນີ້ ມີຈັກເປີເຊັນ? ເພິ່ນອອກມາທ້ອນໂຮມແຕ່ 75 ທຸກວັນນີ້ ມີຫຍັງແດ່ ເກີດຂຶ້ນ? ມີຫຍັງແດ່ທີ່ເຮັດໃຫ້ເຮົາເຫັນວ່າເພິ່ນມີຄວາມສາມາດຈະຊ່ວຍປະເທດຊາດບ້ານເມືອງໄດ້? ໃນເມື່ອວ່າປະຊາກອນທັງປະເທດ ທັງຊາດລາວໃນ ແລະ ລາວນອກນີ້ ຈົງຮັກພັກດີ ຍົກເພິ່ນສູງສົ່ງຢູ່ບົນຫົວບົນຟ້າ, ແຕ່ເພິ່ນບໍ່ເຄີຍອອກມາ, ເພິ່ນບໍ່ເຄີຍອອກມາຖະແຫຼງການເພື່ອຈະກອບກູ້ເອກະລາດ ກອບກູ້ຊາດ ຫຼືວ່າຈະເປັນຜູ້ນຳໄປຕໍ່ລອງຕໍ່ຕ້ານຜູ້ນຳລັດທິຄອມມູນິດ ບໍ່ມີ. ຄົນລາວເຮົາທັງຊາດຝາກຄວາມຫວັງໄວ້ເປັນລົມໆແລ້ງໆ ພີ່ນ້ອງ. ສະນັ້ນເຮົາຊິໄປເອົາໃຜບາດ? ໃນເມື່ອລາຊະວົງວຽງຈັນກໍຖືກເຂົາຂ້າລ້າງໂຄດແລ້ວ, ລາຊະວົງຫຼວງພະບາງກໍຖືກເຂົາຂ້າລ້າງໂຄດແລ້ວ. ຢ່າລືມວ່າເຮົາມີສາມລາຊະວົງ. ເປັນຫຍັງລາວຈຶ່ງມີທຸງກາຊ້າງສາມຫົວ? ອັນນີ້ກໍຄືເກົ່າ, ເພິ່ນບໍ່ໄດ້ສິດສອນໃນສະຖາບັນການສຶກສາ, ເພິ່ນບໍ່ໄດ້ເອົາມາສອນວ່າ ປະເທດລາວເຮົານີ້ມີທຸງຊ້າງສາມຫົວເດີ, ຊ້າງຊ້າຍ ຊ້າງຫົວຂວາ ຫົວຊ້າຍ ຫົວກາງ ເປັນຫຍັງ? ເພິ່ນບໍ່ເຄີຍອະທິບາຍ. ຂ້າພະເຈົ້າກໍຮຽນຈົບປະຖົມສຶກສາຈົນຂຶ້ນມັດທະຍົມປີໜຶ່ງ ກໍບໍ່ເຄີຍຖືກຮຽນຮູ້ເລື່ອງວ່າທຸງຊາດ, ທຸງຊາດມາໃນສັນຍະລັກແບບໃດ, ເພິ່ນບໍ່ເຄີຍສອນ. ເຮົາມາຈິນຕະນາການເອົາເອງ. ຫຼາຍຄົນກໍວ່າບໍ່ແມ່ນ, ພວກທ່ານບໍ່ແມ່ນ, ແຕ່ຂ້າພະເຈົ້າວ່າແມ່ນ, ເພາະຂ້າພະເຈົ້າຄິດເອົາແນວນີ້. ເປັນຫຍັງປະເທດລາວຂອງເຮົາຈຶ່ງມີທຸງຊ້າງສາມຫົວເປັນສັນຍະລັກ? ກໍຍ້ອນວ່າລາຊະວົງ ສາມລາຊະວົງ ເປັນສັນຍະລັກແຫ່ງຊາດ ແຫ່ງແຜ່ນດິນ ເພື່ອໃຫ້ຊົນຊາວລາວລຸ້ນໃໝ່ເກີດບືນຕາຂຶ້ນມາໃນໂລກນີ້ ໄດ້ເຫັນວ່າຊາດລາວນີ້ ແຜ່ນດິນລາວນີ້ ຖືກຕ້ອນຕຸ້ມໂຮມມາຈາກລາຊະວົງລ້ານຊ້າງຮົ່ມຂາວ ທຸກແຈທຸກພາກພູມິປະເທດລາວ ຈຶ່ງປະກອບທຸງຂຶ້ນມາເປັນທຸງຊ້າງສາມຫົວ ຄືລາຊະວົງ ສາມລາຊະວົງ, ລາຊະວົງຫຼວງພະບາງ, ລາຊະວົງວຽງຈັນ ແລະ ລາຊະວົງນະຈຳປາສັກ. ຂ້າພະເຈົ້າບໍ່ເຄີຍເວົ້າເຖິງເພິ່ນໃນເມື່ອກ່ອນ, ຂ້າພະເຈົ້າບໍ່ເຄີຍເວົ້າເຖິງເພິ່ນໃນເມື່ອກ່ອນ, ເຖິງລາຊະວົງພາກໃຕ້, ແຕ່ມັນເຖິງເວລາ, ມັນເຖິງເວລາແລ້ວ. ເມື່ອລາຊະວົງຫຼວງພະບາງບໍ່ຕິງຕົວ 50 ປີແລ້ວ, ປະເທດຊາດກຳລັງລົ້ມຈົມໄປຈົນບໍ່ມີແຜ່ນດິນຢູ່ແລ້ວ, ແຜ່ນດິນເຈື່ອນລົ້ມທັບ ຂົມຄົນຕາຍເປັນມາກມາຍທຸກວັນນີ້, ຍ້ອນລັດຖະບານລາວນີ້ຂາຍຊັບພະຍາກອນໃຕ້ດິນໃຫ້ແກ້ວແດງ ໃຫ້ແຈກແດງ. ເຮົາຈຶ່ງເຂົ້າໄປກາບຫຼອງລາຊະວົງລ້ານຊ້າງຮົ່ມຂາວພາກໃຕ້ ຂໍໃຫ້ເພິ່ນອອກມາຊ່ວຍຊາດ ຊ່ວຍບ້ານ ຊ່ວຍເມືອງ. ປະຊາຊົນກຳລັງລົ້ມຈົມ, ປະຊາຊົນກຳລັງຂາດແຄນ ພີ່ນ້ອງ. ເລື່ອງນີ້ເປັນເລື່ອງສຳຄັນ. ກ່ອນເພິ່ນຈະອອກມາເປັນຜູ້ນຳ ຫຼືວ່າອອກມາຊ່ວຍຊາດຊ່ວຍແຜ່ນດິນນັ້ນ ພີ່ນ້ອງ, ປະຊາຊົນຕ້ອງຮຽກຮ້ອງຫາເພິ່ນກ່ອນ ມັນຈຶ່ງຖືກ. ປະຊາຊົນພ້ອມແລ້ວບໍ? ພ້ອມແລ້ວບໍ ທີ່ຈະຮ່ວມມືກັນຂັບໄລ່ຄອມມູນິດຢູ່ໃນລາວ? ພ້ອມແລ້ວບໍ? ພວກທ່ານຕ້ອງຖາມພວກທ່ານເອງອີກ. ບໍ່ແມ່ນຈະເອົາແຕ່ຄວາມກົວຂຶ້ນມາເປັນຕົວອ້າງ. ເຫຍື່ອເວລາມັນເບິດຄວາມອົດຄວາມທົນແລ້ວ ຢູ່ກໍຕາຍ ແລ້ວພວກທ່ານຈະຢູ່ເຮັດຫຍັງ? ຕອນນີ້ ຂ້າພະເຈົ້າພ້ອມດ້ວຍທີມງານນີ້ ຢາກຈະເຫັນຄະແນນສຽງຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວທັງຊາດໃນ ແລະ ນອກປະເທດ ເຂົ້າມາໂຫວດຢູ່ໃນຢູທູບ ຢູ່ໃນຊ່ອງສະຖານີຂອງສາມເຫຼົ່າທະຫານກ້ານີ້ ພີ່ນ້ອງ. ແລະ ຕໍ່ໄປ ອາດຈະຢູ່ໃນເວັບໄຊຂອງ loyanlao.org ເພາະຢູ່ໃນຫັ້ນມີຮູບຂ້າພະເຈົ້າກັບມີຮູບສອນໄຊ ສີພັນດອນ. ປະຊາຊົນໄດ້ໂຫວດເຂົ້າມາຈົນເຕັມແສນຄົນ. ໂອເຄ ແຕ່ເມື່ອໃດຂ້າພະເຈົ້າເອົາຮູບຂ້າພະເຈົ້າອອກ ແລະ ເອົາຮູບສະຖາບັນລ້ານຊ້າງຮົ່ມຂາວພາກໃຕ້ເຂົ້າຕິດແທນ, ຕອນນັ້ນເຮົາຢາກເຫັນຄະແນນສຽງຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃຫ້ມັນເກີນລ້ານກວ່າຄະແນນ, ເກີນລ້ານກວ່າສຽງ, ເກີນລ້ານກວ່າຄົນ. ຖ້າເມື່ອໃດຫາກຂ້າພະເຈົ້າເຫັນຢູທູບແຊນແນວຂອງຂ້າພະເຈົ້ານີ້ ໄດ້ມີຜູ້ກົດໄລ້ ກົດຣີວິວ ມີຜູ້ກົດຊັບສະໄຄຣບ໌ນີ້ຮອດລ້ານຄົນຂຶ້ນໄປ, ຂ້າພະເຈົ້າກາຣັນຕີໂລດ ສະຖາບັນລ້ານຊ້າງຮົ່ມຂາວພາກໃຕ້ຈະອອກມາເປັນຜູ້ດູແລປະເທດຊາດບ້ານເມືອງ, ເປັນຜູ້ຂັບໄລ່ລະບອບຄອມມິວນິດອອກຈາກປະເທດລາວ. ພີ່ນ້ອງ ຢ່າລືມວ່າເຮົາຍັງມີລາຊະວົງລ້ານຊ້າງຮົ່ມຂາວພາກໃຕ້ຢູ່ໃນປັດຈຸບັນນີ້. ເປັນຫຍັງເພິ່ນບໍ່ອອກມາ? ເພາະເພິ່ນບໍ່ຢາກມີຄວາມຂັດແຍ່ງກັບລາຊະວົງລ້ານຊ້າງຮົ່ມຂາວຫຼວງພະບາງ. ແຕ່ມັນ 50 ປີຜ່ານໄປແລ້ວ, ປະເທດລາວເຮົາຈະຫາຍໄປທາງດິບປະເທດແລ້ວ, ເພິ່ນກໍມີຄວາມເປັນຫ່ວງຄືກັນ. ເພິ່ນເປັນຫ່ວງຊາດ ຫ່ວງພໍ່ແມ່ພີ່ນ້ອງປະຊາຊົນເໝືອນກັນ. ແຕ່ໃນເມື່ອວ່າເພິ່ນຮູ້ແລ້ວ, ເພິ່ນກໍຕ້ອງໄດ້ອອກມາຮັບຜິດຊອບໜ້າທີ່ຂອງເພິ່ນ, ເພາະເພິ່ນກໍເປັນພະເຈົ້າແຜ່ນດິນເໝືອນກັນ. ພີ່ນ້ອງ, ທຸກຢ່າງມີທາງອອກ, ທຸກຢ່າງມີທາງອອກ, ການເມືອງມີທາງແກ້ໄຂ. ຂໍແຕ່ໃຫ້ພໍ່ແມ່ພີ່ນ້ອງຂອງພວກເຮົານີ້ ຈົ່ງກົດໄລ້ ກົດແຊ ກົດຊັບສະໄຄຣບ໌ ໃຫ້ມັນໄດ້ລ້ານຄົນຂຶ້ນໄປ. ຂ້າພະເຈົ້າກາຣັນຕີໂລດ, ພວກທ່ານຈະເຫັນເພິ່ນອອກມາ. ຖ້າບໍ່ໄດ້ ຂ້າພະເຈົ້າບໍ່ກາຣັນຕີ, ເພາະທຸກຢ່າງມັນຈະປ່ຽນແປງໄປໄດ້ ກໍຕ້ອງແມ່ນປະຊາຊົນເປັນຫຼັກ. ປະຊາຊົນເປັນໜຶ່ງ, ປະຊາຊົນເປັນເຈົ້າ, ເໝືອນກັບຄອມມິວນິດມັນເວົ້າ. ພີ່ນ້ອງ, ຖ້າເມື່ອໃດປະຊາຊົນຖິ້ມປະ, ຄືທຸກວັນນີ້ປະຊາຊົນຖິ້ມປະ ໃຫ້ຄອມມິວນິດຄອງຢູ່ປັດຈຸບັນນີ້. ໃຫ້ເຂົ້າໃຈ. ຄິດວ່າຄຳອະທິບາຍຂ້າພະເຈົ້າມື້ນີ້ຄືຊິພຽງພໍ, ພວກທ່ານຄົງຈະເຂົ້າໃຈໄດ້. ຂ້າພະເຈົ້າຂໍຈົບໄວ້ສ່ຳນີ້, ແລ້ວມື້ໜ້າ ອາທິດໜ້າຈຶ່ງມາຕໍ່ກັນໃໝ່. ຝາກຝັງໄປເຖິງພໍ່ແມ່ພີ່ນ້ອງປະຊາຊົນທຸກຄົນ, ຝາກຝັງໄປເຖິງເຈົ້າໃຫຍ່ນາຍໂຕທຸກທ່ານ, ພ້ອມແລ້ວບໍ່ທີ່ຈະເຂົ້າມາລວມໃນສາມເຫຼົ່າທະຫານກ້າ ຢູ່ໃນລັດຖະບານຟຣີລາວກັບເວີເມັນ? ເຮົາພ້ອມຈະຍ່າງໄປຂ້າງໜ້າພ້ອມໆກັນພີ່ນ້ອງ. ຂໍຂອບອົກຂອບໃຈແຕ່ຄ່ຳຄືນມື້ນີ້, ພົບກັນໃໝ່ໃນອາທິດໜ້າ.